ໄດ້ແລ້ວບໍ່ບາດນີ້? ສະບາຍດີທຸກທ່ານເນາະ, ສະບາຍດີຕອນແລງທຸກຄົນ. ມື້ນີ້ເປັນແລງວັນທີ 29 ເດືອນ 6 2025 ທຸກຄົນເນາະ. ເຮົາມາອັບເດດເຂດໜອງປີງຕາມຄຳຂໍຂອງ FC ເນາະ. ໄປທາງນັ້ນພຸ້ນແຫຼະ, ດຽວເຮົາຂຶ້ນແຜນທີ່ພາບດາວທຽມເນາະ ຂອງເຂດບ້ານໜອງປີງໃຫ້ທຸກທ່ານໄດ້ເບິ່ງ. ເສັ້ນທາງທີ່ເຮົາຈະໄປແມ່ນເປັນໂຕເສັ້ນທາງສີແດງນີ້ເນາະ. ອັນນີ້ເຮົາມາເປີດຄລິບຢູ່ນີ້ທຸກຄົນເນາະ, ເປັນຄະລືຫາດເຂົາເຈົ້າຢູ່ທາງຫຼັງເຮົານີ້, ໂຕນີ້ງາມເລີຍ. ໂອ້ ມູນຄ່າການກໍ່ສ້າງນີ້ຫຼາຍເລີຍແຫຼະ ຂອງຄຸນລອຍ. ທາງຫຼັງບ້ານເພິ່ນກໍມີທົ່ງໄຮ່ທົ່ງນາແບບນີ້ເນາະ. ໂອ້ ຖືວ່າສຸດຍອດຫຼາຍ. ດຽວມື້ໜ້າເຮົາຈະໄປຖ່າຍທາງນັ້ນໃຫ້ທຸກຄົນໄດ້ເບິ່ງເນາະ, ລຽບຖ່າຍທາງໜ້າຂອງຕຶກອາຄານໂຕນີ້ເນາະ. ອັນນີ້ເຮົາມາແຕ່ພຸ້ນ, ເຮົາມາແຕ່ທາງພຸ້ນ ທາງບ້ານທົ່ງນາໂຊກ ແລ້ວເຂົ້າມາເປີດຄລິບຢູ່ນີ້. ມາເບິ່ງທົ່ງນາ ແລ້ວກໍເບິ່ງດ້ານຫຼັງຂອງເຮືອນເພິ່ນນີ້ ຄະລືຫາດເພິ່ນນີ້ເນາະ. ໂອ້ ຄະລືຫາດນີ້ເພິ່ນໄຕ້ໄຟມາຕອນແລງງາມເດ້. ດຽວມື້ໜ້າກໍຊິມາຖ່າຍໃຫ້ທຸກທ່ານໄດ້ເບິ່ງເນາະ, ໄຕ້ໄຟແລ້ວມັນບັນຍາກາດດີຫັ້ນນະ. ມື້ນັ້ນເຮົາມາບໍ່ທັນຖ່າຍມື້ນັ້ນ, ໂອ້ ກໍເລີຍຖ່າຍ ສະເຫຼີຖ່າຍນະ. ບັນຍາກາດລະແມ່ນງາມຫຼາຍ ຖ້າເພິ່ນໄຕ້ໄຟມາແລ້ວ ຖ້າມັນຄ່ຳລະຮຸ່ງມັນຕໍ່ໃສ່ທົ່ງນາໂຕນີ້ເນາະ. ດຽວເອົາໄວ້ມື້ໜ້າມາຖ່າຍ. ທົ່ງນາຂອງຄົນວຽງຈັນເປັນປະມານນີ້ແຫຼະທຸກຄົນເນາະ. ໄປ ເຮົາໄປພຸ້ນແຫຼະ ເຂດໜອງປີງເນາະ, ເຂດໜອງປີງເມືອງ ເຂດບ້ານໜອງປີງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ແຕ່ວ່າເຮົາຈະຜ່ານໄປ ຊົ່ວຊິຮອດບ້ານໜອງປີງ ກໍຕ້ອງຜ່ານເຂດບ້ານໜອງບົວທອງກ່ອນ. ທຳອິດເຮົາວ່າຊິເຂົ້າໄປທາງນີ້ ມັນເຂົ້າໄດ້ສອງປີງ ມັນເຂົ້າໄດ້ສອງທາງເນາະ. ວ່າຈະເຂົ້າໄປທາງໃດດີວະ? ມັນຕ້ອງກ່ຽວໄປທາງນັ້ນ ຕອນນັ້ນ. ໂອ້ ຊອດໂອ ບໍ່ນາໂອພຸ້ນນະທຸກຄົນ, ບ້ານບໍ່ນາໂອອະ. ໂຕທີ່ມີຂົວນະ ເຮົາເຄີຍໄປຖ່າຍເທື່ອໜຶ່ງແລ້ວ ໂຕເປັນຂົວ. ເຮົາມາເປີດຄລິບຢູ່ນີ້. ທາງຫຼັງກໍມີຕຶກອາຄານກໍ່ສ້າງຢູ່ຫຼາຍຢູ່. ດຽວມື້ໜ້າມາອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ນີ້ລົດພາຫະນະໃນການນຳທ່ຽວເນາະ. ໄປທາງໃດດີເນາະ? ມື້ນີ້ເປັນວັນອາທິດເດີທຸກຄົນເດີ, ແລງວັນອາທິດ. ຕອນນີ້ກໍປະມານ 5 ໂມງປາຍນີ້ແຫຼະ, 5 ໂມງປາຍ 6 ໂມງຍັງ 6 ໂມງຍັງ 6 ໂມງຍັງແກ່ໆໜ້ອຍໜຶ່ງ. ເບິ່ງແລ້ວນ້ຳທີ່ມັນໄຫຼມານີ້ແຮງເດ້ທຸກຄົນນີ້, ໄຫຼລົງໄປທາງນີ້ພຸ້ນແຫຼະ. ຖືວ່າຝົນຕົກສອງສາມມື້ຫຼັງໜັກຢູ່. ເອີຍ ເຮົາຈະໄປທາງໃດດີວະ? ກ່ຽວໄປທາງນີ້ຊະເນາະ, ໄປທາງວັດທາງນີ້ ເຂົ້າຮ່ອມທາງວັດພີ້ ກ່ຽວໄປທາງນັ້ນພຸ້ນ ກ່ຽວຕາມແຜນທີ່ສີແດງໂຕທີ່ເຮົາເອົາຂຶ້ນໃຫ້ທຸກທ່ານໄດ້ເບິ່ງຫັ້ນ ແລ້ວກໍກ່ຽວກັບອອກມາທາງນີ້ເນາະ ເຂດບ້ານໜອງປີງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໄປອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ບໍ່ໄດ້ມາດົນເຕີບແລ້ວເດ. ເຮົາກໍຂີ່ອອກກຳລັງກາຍມາເລື້ອຍໆ ປ່ຽນໄປປ່ຽນມາຢູ່ໃນຂອບເຂດນະຄອນຫຼວງວຽງຈັນນີ້ແຫຼະທຸກຄົນ, ຈຸດນັ້ນຈຸດນີ້ຢູ່ເນາະ ອັບເດດ. ນີ້ເຂົ້າຕົວນີ້ກໍໄດ້ຄືກັນນີ້ ເຂົ້າຮ່ອມນີ້ ແຕ່ເຮົາຈະໄປກ່ຽວທາງໜ້າພຸ້ນ. ເຂົາເຈົ້າຂາຍຜັກຂາຍປາຂາຍຫຍັງຢູ່ນີ້. ມື້ນີ້ລົດບໍ່ຫຼາຍປານໃດ. ທຳມະດາມາເຂດນີ້ລົດຫຼາຍເດ້. ເຂດນີ້ນະ ຕອນແລງມາມື້ເຂົາເຈົ້າເຂົ້າວຽກເຂົ້າການ. ເຮົາຈະລ້ຽວບ່ອນລົດເຂົ້າໄປທາງໜ້າຫັ້ນເນາະ ແລ້ວກະຊອດອອກພຸ້ນແຫຼະ ເຂດໜອງປີງພຸ້ນແຫຼະ. ເຂດໜອງປີງຫັ້ນ ເຮົາເບິ່ງແຜນທີ່ມັນມີສອງທາງລ່ອງເນາະ. ເຮົາຈະເລາະລຽບເບິ່ງໝູ່ບ້ານຕົວນັ້ນໃຫ້ທຸກທ່ານໄດ້ເບິ່ງແບບຈຸໃຈເລີຍ ໃນແລງມື້ນີ້ເນາະ. ບໍ່ໄດ້ມາດົນເຕີບແລ້ວເດ້ ແຕ່ເຮົາມາຖ່າຍກໍຫຼາຍຄລິບແລ້ວເດ້ ເຮົາມາຖ່າຍເຂດນີ້ ເຂດບ້ານໜອງປີງ. ນີ້ເຂົ້າທາງໜ້ານີ້ກໍໄດ້ ຫຼາຍຮ່ອມທຸກຄົນ ຫຼາຍຮ່ອມຫຼາຍຊອຍ. ນີ້ເຂົ້າທາງໜ້າຕົວນີ້ກໍໄດ້ ເຮືອນກຳລັງກໍ່ສ້າງຢູ່. ເຮົາຈະເຂົ້າທາງບ່ອນໂຮງຮຽນການເມືອງການປົກຄອງພີ້ ແລ້ວກໍລຽບລົງໄປທາງນັ້ນ ຊອດອອກໄປທາງບ່ອນຂົວບ້ານບໍ່ນາໂອ ຊອດອອກທາງນັ້ນພຸ້ນແຫຼະ. ນີ້ເຂົ້າທາງໜ້ານີ້ ບ່ອນລົດສີດຳອອກມາທາງໜ້າ ລົດສີບໍ່ຄໍເນາະ ຄໍສີຫຍັງ. 500 ແມັດນີ້ ໂຮງຮຽນການເມືອງການປົກຄອງ ເຂົ້ານີ້ແຫຼະ ເອີບ ເຂົ້ານີ້ໄປ ເບິ່ງຍາວໆໄປ ກ້ຽວອອກທາງນັ້ນພຸ້ນແຫຼະ. ອັນນີ້ຂຶ້ນກັບບ້ານນັ້ນ ໜອງບົວທອງບໍ່ ເຂດນີ້? ບ້ານໜອງປິງຈະຟາກເບື້ອງນັ້ນພຸ້ນ ແຕ່ເຮົາກ້ຽວທາງນີ້ໄປ. ນີ້ ອັນນີ້ເປັນບ້ານໜອງບົວທອງເນາະ. ກ້ຽວລົງທາງນີ້ ສອດອອກທາງນັ້ນພຸ້ນ. ເຮົາບໍ່ໄດ້ມາດົນເຕີບແລ້ວເດ້. ນີ້ເຂົາເຈົ້າກຳລັງແປງຕຶກອາຄານຢູ່ຫັ້ນສູງຢູ່. ດົນເຕີບແລ້ວເນາະ ມ່ວນ ໂອ້ ໄດ້ຫຼາຍເຕີບ ໄດ້ເຕີບທິດແລ້ວເດ້. ຮ້ານປີ້ງແບ້ ປີ້ງແບ້ແຊບ ປີ້ງແບ້ມາລະເມົາ ມາລະເມົາແທ້ ກິນເບຍເນາະ. ໂອ້ ໂຊເຮົາໄປຮອດທາງບ້ານໜອງປິງທາງນັ້ນພຸ້ນ ມັນຊິຄ່ຳກ່ອນບໍ? ໂອ້ ໄດ້ຢູ່ຊົ່ວໂມງໜຶ່ງເນາະ ເຮົາກ້ຽວໄປ ຄ່ຳແລ້ວບໍ່ເຫັນເຂດບ້ານໜອງປິງ ມືດ. ເຂດນີ້ຍັງຂຶ້ນກັບບ້ານໜອງບົວທອງຢູ່ບໍ່ ຫຼືຈັ່ງໃດ? ເບິ່ງກ່ອນ. ໄປແບບກ້ຽວກັບ ແຕ່ວ່າລົດລາງພາຫະນະນີ້ຈະບໍ່ຫຼາຍປານໃດມື້ນີ້ ເຂົາເຈົ້າພັກວຽກຢູ່ຕາມທາງນີ້. ນີ້ຍັງເປັນຄອງເມືອງຍາວໄປພຸ້ນ. ທາງໜ້ານີ້ບ້ານໂພນ ບ້ານໂພນຄຳ. ອໍ ໄປທາງບ້ານໂພນຄຳ ເຂດບ້ານໂພນຄຳ ສອດໃສ່ບ້ານໜອງປິງເນາະທຸກຄົນ. ກ້ຽວ ຂີ່ແບບກ້ຽວ. ລົດເຂົາເຈົ້າແກ່ຫີນ. ອັນນີ້ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ອັນນີ້. ຊິງ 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 ຊິງ. ເຂດບ້ານໂພນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ລົດຖີບຄັນນີ້ໄວຢູ່ ແຕ່ວ່າຄັນເກົ່າຂອງເຮົາສຸດແລ້ວມັນຊ້າ ໂຕນັ້ນມັນຕີນນ້ອຍ ແລ້ວມັນໄປແກຣກໆ. ເຂົາເຈົ້າຂາຍອາຫານການກິນຢູ່ນີ້ ຂາຍຜັກຂາຍໝີ່ ໝາກກ້ວຍ ໝາກຫຍັງຕ່າງໆ ໝາກໄມ້ ຜົນລະໄມ້ຕາມລະດູການເນາະ. ເຮົາໄປບົນຂົວພຸ້ນລະ ຈຶ່ງກ້ຽວກັບອອກໄປທາງນັ້ນ. ຂາຍປີ້ງຂາຍເປີ້ງອັນນີ້. ອັນນີ້ເປັນວັດອັນນີ້ເນາະ ວັດບ້ານໂພນຄຳ. ຕາເວັນຍັງສູງຫຼາຍຢູ່ ມັນກໍຍັງບໍ່ໄດ້ອັນນັ້ນຫຼາຍ. ຫ້ອງການປົກຄອງບ້ານໂພນຄຳ ໂຮງຮຽນ ມ.ຕົ້ນ ໜອງບົວທອງ. ລົດເຂົາເຈົ້າຈະເຂົ້ານີ້ເດ້. ສາວຢູ່ນີ້ຫຼາຍ ເປັນຊັກເຄື່ອງເນາະ. ເຮືອນເຮັດໃໝ່ກໍມີຫຼາຍຢູ່ເນາະ. ໂອ້ ເຂົາເຈົ້າກິນລ້ຽງຮ້ອງເພງຢູ່ນີ້. ມື້ນີ້ເປັນວັນພັກວັນຜ່ອນເນາະ ວັນອາທິດ. ເຮັດໄດ້ແດນສາລະວັນ ໄດ້ຈອມຂວັນ ຢູ່ວຽງຈັນ ສ້າງຝັນ. ດບ້ານໂພນຄຳ ບັນຍາກາດບ້ານໆ. ໂອ້ ບັກມ່ວງຫຼາຍແທ້ ເລາະໄປເນາະທຸກຄົນເນາະ. ສິນຄ້າຂາຍສົ່ງ. ໂອ້ ເຂົາເຈົ້າບໍ່ຕິ ເຕະຕໍ່ຢູ່ນີ້ມື້ນີ້ ແຕ່ລະມາແຕ່ລະເທື່ອເຂົາເຈົ້າເຕະຕໍ່ຢູ່ນີ້ ໜ້າຈະແມ່ນມື້ນັ້ນເຂົາຈຶ່ງມາເຕະເນາະ ບໍ່ແມ່ນມື້ພັກວັນເສົາອາທິດນະ. ເຮົາໄປນີ້ເປັນເສັ້ນທາງໃຫຍ່ເນາະ ທາງອ້ອມທາງຊອຍມີຫຼາຍຢູ່ ແຕ່ເຮົາຍັງບໍ່ໄດ້ເຂົ້າ. ເອົາໄວ້ໂອກາດໜ້າຈະເຂົ້າເລາະເບິ່ງເສັ້ນທາງຕົວໃຫຍ່ໆກ່ອນ. ອັນນີ້ຫຼາຍຄົນກໍໜ້າຈະເຄີຍຜ່ານເຄີຍມາເນາະ ບາງທ່ານກໍບໍ່ໄດ້ມາດົນລະ. ເບິ່ງສອງຂ້າງທາງ ໝູ່ບ້ານຢູ່ດີມັນເປັນຈັ່ງໃດຈັ່ງໃດເນາະ. ກໍເບິ່ງຄລິບຂອງເຮົາອັບເດດເຖິງການປ່ຽນແປງຂອງໝູ່ບ້ານນັ້ນໆ. ໂອ້ ດິນຕົວນີ້ກວ້າງຂວາງ ເບື້ອງຊ້າຍມືເຮົາ ຕົ້ນໄມ້ຢະຫຼາຍຢູ່ເນາະ ໃນຂອບເຂດນີ້ ເປັນເຂດຊານເມືອງຂອງນະຄອນຫຼວງວຽງຈັນເນາະ ເປັນຮອຍຕໍ່ລະຫວ່າງເມືອງສີໂຄດຕະບອງໃສ່ເຂດເມືອງໄຊທານີ ເຂດໜອງພະຍາ ສັງເກດ ໂອ້ ເຂົາເຈົ້າປ່ອຍແບ້ຢູ່ຕາມອັນນີ້ເລີຍ. ຖ້າຫຼົງຕຳນີ້ ໄດ້ໄປປີ້ງເລີຍ. ໂອ້ ເຮືອນເຂົາເຈົ້າຢູ່ເຂດນີ້ ເຮືອນຊົງລາວກໍຍັງມີຫຼາຍຢູ່ ຊົງລາວເດີມ ບາງຫຼັງບາງນັ້ນກໍເຮັດໃໝ່ແລ້ວ. ຮ່ອມ 14 ຮ່ອມຫຍັງເຂົ້າໄປເຂດນີ້ຍັງເປັນຮ່ອມເປັນອັນນັ້ນຢູ່. ໂອ້ ຄົນຈີນຊື້ມາໄວ້ຢູ່ໃນພີ້ ຍັງມີຄົນຈີນມາຢູ່ເນາະ. ອັນນີ້ເປັນບັນຍາກາດສົດໆ ທຸກຄົນເອີຍ ໃນແລງມື້ນີ້ ອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ໂອ້ ມີຮ້ານຂາຍເຄື່ອງກໍ່ສ້າງຢູ່ນີ້ນຳ. ຢູ່ເຂດນີ້ກໍເລີ່ມມີແບບນີ້ ແລ້ວກໍຜູ້ຄົນທີ່ອາໄສຢູ່ຂອບເຂດນີ້ກໍບໍ່ໄດ້ເຂົ້າໄປຊື້ຢູ່ໃນເມືອງເນາະ ຊື້ຢູ່ນີ້ ບ້ານໂພນຄຳ ເມືອງສີໂຄດຕະບອງ. ໂອ້ ນີ້ເຂົາເຈົ້າປະກາດຂາຍດິນຕົວນີ້ ກວ້າງຢູ່ເດ້. ແຖວນີ້ເປັນທາງດີລະ ແຖວນີ້ ທາງດີດົນລະນີ້ ທາງປູຢາງແບບນີ້. ໂອ້ ຍັງເປັນຮ່ອມເຂົ້າໄປໃນພຸ້ນເດ້. ໂອ້ ຕັນ ເຮືອນງາມໆກໍມີຫຼາຍຢູ່ເນາະ. ບ້ານບໍ່ນາງົວລະທຸກຄົນ ເຂດເມືອງຈັນທະບູລີ. ເອົ້າ ເບັດລະຕິ ບ້ານບໍ່ນາງົວເພິ່ນຂຶ້ນກັບເມືອງຈັນທະບູລີ. ໂອ້ ເຂດນີ້ມັນຂຶ້ນກັບເມືອງຈັນທະບູລີບໍ ຫຼືເຮົາອ່ານປ້າຍຕົວນັ້ນຜິດ? ນີ້ ອັນນີ້ເປັນຮ່ອມເປັນຊອຍເຂົ້າໄປພຸ້ນ ລົງຕັນອີກກໍໄດ້. ໂອ້ ຂຶ້ນກັບອັນນັ້ນ ເຮົາງົງຕົວເມື່ອກີ້ຫັ້ນເດ້ ຕົວທຳອິດເຮົາອ່ານນັ້ນ ຄືເຫັນປ້າຍຢູ່ ຕົວນັ້ນເປັນ ຕົວນີ້ເມືອງຈັນທະບູລີ. ຕົວບ້ານໜອງບົວທອງຂຶ້ນກັບເມືອງສີໂຄດຕະບອງແມ່ນລະເນາະ. ເຂດນີ້ເປັນເມືອງຈັນທະບູລີ. ໂອ້ ຍາວມາຮອດພີ້ວະ ເມືອງຈັນທະບູລີ. ດຽວເບິ່ງປ້າຍທາງໜ້ານີ້ເພື່ອຄວາມແນ່ໃຈອີກຄັ້ງ. ເມືອງຈັນທະບູລີແທ້ທຸກຄົນ ເຂດ ໂອ້ ຍາວຮອດພີ້ເນາະ ຖືວ່າເປັນເມືອງໃຫຍ່. ສ້າງເຄື່ອງເຂົາເຈົ້າເຮັດໃໝ່ອີກ ຮ້ານເຮັດໃໝ່ ເຮືອນເຮັດໃໝ່ກໍມີ. ອ້າ ເດັກນ້ອຍແລ່ນນຳເຮືອນເຂົາເຈົ້າ. ອັນນີ້ຄົນລາວບໍ່ ຄົນຈີນ? ຄົນລາວເນາະ. ໂອ້ ມີລົດຫຼາຍເວີຍ ມີຮ່ອມເຂົ້າໄປໃນພຸ້ນ. ເມືອງຈັນທະບູລີ ບ້ານບໍ່ນາງົວ. ແຕ່ວ່າບ້ານນັ້ນ ໂອ້ ເຮືອນຫຼັງນີ້ທຳມະຊາດອັດຕຸ່ມເລີຍ ປ່າໄມ້ຫຼາຍ. ບ້ານອັນນ່າ ໜອງປິງ ເມືອງສີໂຄດຕະບອງຕິເນາະ ໜ້າຈະປະມານນີ້ແຫຼະ. ບັນຍາກາດບ້ານບໍ່ນາງົວ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ບາງຈຸດບາງບ່ອນກໍປະກາດຂາຍດິນຂາຍເຮືອນເນາະ ໄປເຮັດກິດຈະການໃໝ່ບ່ອນໃໝ່ ຍ້າຍຖິ່ນຖານໃໝ່. ດຽວເຮົາໄປທາງໜ້ານີ້ກ່ອນ ລ້ຽວໄປທາງເບື້ອງຂວານີ້ ໄປເບື້ອງຂວາ ແລ້ວຈຶ່ງລ້ຽວກັບ ຈຶ່ງຂາຍ ຂາຍແລະໃຫ້ເຊົ່າ. ເຮົາຈະໄປທາງນັ້ນພຸ້ນ ຄວາມໝາຍສອດໃສ່ບ້ານໜອງປິງ ແຕ່ວ່າເຮົາມານີ້ກ່ອນ ມີຂົວຢູ່ນີ້ເດ້. ມາເບິ່ງຂົວ ຂົວແບບນີ້ ໂອ້ ບໍ່ໄດ້ເຫັນມີງ່າຍໆແລ້ວເດ້ຍາມນີ້ນະ. ສ່ວນຫຼາຍຈະປັບໄປຮູບແບບໃໝ່ໝົດລະ ແຕ່ວ່າຍັງມີຢູ່ ແຕ່ມັນກໍບໍ່ຫຼາຍແລ້ວນະ. 15 ໂຕນເນາະ 15 ໂຕນເພິ່ນບໍ່ໃຫ້ຜ່ານ. ບາງຄັນນີ້ຜ່ານເດ້. ໂອ້ ເຂົາເຈົ້າເຮັດໄຮ່ເຮັດສວນເນາະ ລ້ຽງງົວຢູ່ ເປັນຂົວເຫຼັກຂົວໄມ້ແບບນີ້. ແຕ່ກ່ອນຢູ່ບ້ານເຮົາກໍເຫັນແບບນີ້ແຫຼະ ຫຼາຍຢູ່ທາງບ້ານເຮົາ ທາງພາກເໜືອ ຂົວເຫຼັກແບບນີ້. ແຕ່ຍາມມາລຸ້ນໃໝ່ນີ້ ຍາມນີ້ໜ້າຈະບໍ່ມີລະ ແບບນີ້ ຂົວແບບນີ້ນະ. ນີ້ທຸກຄົນ ຖ່າຍຮູບກ່ອນ. ໄດ້ບໍ່? ຕຶບ ນີ້ທາງນີ້ຍັງມີທົ່ງນາ ທົ່ງໜອງລົງໄປພຸ້ນເນາະ. ທາງນີ້ເຂົາເຈົ້າເຮັດສວນເດ້ ທາງນີ້ ລົດເຂົາເຈົ້າຜ່ານເຂົ້າໄປສະບາຍເລີຍ. ເປັນຂົວເຫຼັກແບບນີ້. ໂອ້ ໂຕງົວແລ່ນຈັບໆໆ. ໂອ້ ໂຕງົວ ງົວກຳລັງຂ້າມມາເດ້ເນາະ. ຜູ້ສາວກໍຂ້າມມາບາດນີ້ເນາະ. ມື້ໜ້າຈຶ່ງຂ້າມໄປທາງເບື້ອງນັ້ນພຸ້ນຕໍ່. ເບື້ອງນັ້ນຍັງເປັນໜອງ ເຂົາເຈົ້າໃສ່ມອງໃສ່ຫຍັງຢູ່ ຫວ່ານແຫເດ້. ພໍເຫັນຍົນຂຶ້ນວັດໄຕໄປພຸ້ນ ເຈົ້າໄລ່ງົວມາ. ໄປ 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 ໄປຕໍ່. ໂອ້ ນີ້ມີດອກອັນຊັນຢູ່ນີ້ ດອກອັນຊັນ. ງົວມັນຊິຕື່ນ. ໄປທາງໜອງປິງຕໍ່ບາດນີ້. ມານີ້ແລ້ວກໍມາແວະເບິ່ງເນາະ ຂົວແບບນີ້ມັນຫາເບິ່ງໄດ້ຍາກລະ ເລີຍພາມາແວະເບິ່ງ. ສ່ວນຫຼາຍປັບປ່ຽນໄປຮູບແບບໃໝ່ລະ. ບ້ານບໍ່ນາງົວ ໜ່ວຍ 1 ເຮືອນເລກທີ 56 ເນາະ ແຖວນີ້. ເຮືອນທີ 4 ທີ 5 ບົນ ບໍ່ແມ່ນ 56 ເດ້. ເຂດຊານເມືອງຂອງນະຄອນຫຼວງວຽງຈັນ ພາທຸກທ່ານເລາະເບິ່ງເລາະຊົມ. ໂອ້ ນີ້ເຂົາເຈົ້າເອົາລະເບີດມາໂຊໜ້າເຮືອນເນາະ ລະເບີດເກົ່າ. ຮ້ານຂາຍເຄື່ອງກໍ່ສ້າງ ຂາຍເຫຼັກ ຂາຍຊີມັງ. ທາງນີ້ຍັງເປັນໜອງເຂົ້າໄປໃນ. ໂອ້ ເຂົາເຈົ້າຫວ່ານແຫຫວ່ານຫຍັງຢູ່ຫັ້ນ. ບ້ານໜອງປິງ. ໂອ້ ທາງໃນກຳລັງແປງເຮືອນເນາະ. ໄປທາງໃດຈຶ່ງຈະສອດໃສ່ໂຕນັ້ນຫັ້ນທຸກຄົນ? ໜ້າຈະຍັງບໍ່ຮອດເນາະ. ນີ້ບ້ານໜອງປິງແລ້ວທຸກຄົນ ເມືອງຈັນທະບູລີ ນະຄອນຫຼວງວຽງຈັນລະ. ເຂດບ້ານໜອງປິງແລ້ວເດີ ເຂດນີ້. ນີ້ເປັນທົ່ງນາເຂົາເຈົ້າເຮັດ. ນີ້ຮ້ານອາຫານຈີນ ແຕ່ວ່າຍຸບໄປແລ້ວນີ້. ໜ້າຈະຮຸ່ງເຮືອງຕັ້ງແຕ່ສະໄໝໂຄວິດ-19 ກ່ອນໂຄວິດ-19 ນີ້ຍັງເປັນຫ້ອມເປັນຊອຍເຂົ້າໄປພຸ້ນ. ອັນນີ້ເປັນເຂດບ້ານໜອງປິງລະ. ບ້ານໜອງປິງຂຶ້ນກັບເມືອງຈັນທະບູລີເສີຍເນາະ. ນີ້ເປັນທາງເຂົ້າໄປພຸ້ນ. ໂອ້ ໂຕນີ້ແຫຼະ ເຮົາວ່າຊິສອດເຂົ້າໄປໝູ່ບ້ານນະ ກໍຈຶ່ງກ້ຽວອອກມາທາງນີ້. ນີ້ສອດໃສ່ທາງນັ້ນພຸ້ນ ທາງໃຫຍ່ໂຕນັ້ນ. ໂຕນີ້ເປັນທາງຊອຍທາງຫຼັງບ້ານເຂົາເຈົ້າເນາະ ຕາມແຜນທີ່ອັນເຮົາເອົາຂຶ້ນກູເກີນ. ບ້ານເຮືອນຢູ່ໃນພີ້? ໃດ ສີສອດໂຕນັ້ນ. ໂອ້ ທາງໃນເປັນແບບນີ້ ນີ້ຍາວໄປພຸ້ນ. ຮ່ອມນີ້ເນາະ ໜ້າຈະແມ່ນຮ່ອມນີ້ແຫຼະ ແຕ່ວ່າທາງນີ້ຍັງຍາວໄປພຸ້ນເດ້ ເປັນທົ່ງນາເຂົາເຈົ້າ ຍາວໄປພຸ້ນ. ໂຕນີ້ແຫຼະ ໂຕທີ່ເລາະ. ໂອ້ ດຽວເບິ່ງກ່ອນ ເຮົາເບິ່ງແຜນທີ່ໃໝ່ກ່ອນ. ໂອເຄ ຖືກແລ້ວທຸກຄົນ. ອັນນັ້ນມີສອງຮ່ອມ ຢູ່ຕາມແຜ່ນໂຕສີແດງເຮົາຂຶ້ນຫັ້ນ ລ່ອງໂຕນີ້ ແລ້ວກໍໄປລ່ອງໂຕນັ້ນເນາະ ທາງໃຫຍ່ຫັ້ນ. ນີ້ເປັນວັດ ເປັນທາງສອງຊ້ອນເນາະ. ທາງຫຼັງໂຕນີ້ຈະເປັນທາງແບບນີ້ ເປັນທາງ ໂອ້ ເຮືອນຫຼັງນີ້ງາມເວີຍ ເປັນທາງແດງແບບນີ້ ແຕ່ວ່າໂຕທາງໃຫຍ່ຈະເປັນທາງດີແລ້ວເນາະ. ດຽວເຮົາໄປທາງນີ້ກ່ອນ ບ້ານໜອງປີງ ເມືອງຈັນທະບູລີ. ທຳອິດເຮົາຄິດວ່າຂຶ້ນກັບອັນນ່າ ເມືອງສີໂຄດຕະບອງທຸກຄົນ ບໍ່ແມ່ນ ບ້ານໜອງປີງຂຶ້ນກັບເມືອງຈັນທະບູລີ. ອັນນີ້ເປັນຊອຍທາງຫຼັງ. ຖ້າທ່ານໃດອາໄສຢູ່ເຂດນີ້ ຄືໜ້າຈະຮູ້ເນາະ ເພິ່ນເຄີຍມາ ໄປໆມາໆຢູ່ເຂດນີ້. ພິລາ 4000 Days ນີ້ເປັນຮ້ານອາຫານເນາະ. ໂອ້ ເຮືອນເຂົາເຈົ້າເນາະ. ໂອ້ ນີ້ຍັງ ໂອ້ ນີ້ເປັນທາງເປັນຕົງລົງໄປພຸ້ນເດ້. ໂອ້ ຕອນນັ້ນເປັນທາງໄປຕົງ ບໍ່ຮູ້ວ່າໄປຊອດໃສໆ ບໍ່ໄດ້ເບິ່ງກູເກີໃໝ່. ມື້ໜ້າຈຶ່ງລົງໄປເບິ່ງໂຕນັ້ນ. ດິນໂຕນີ້ເຂົາເຈົ້າລ້ອມກຳແພງໄວ້ບັກໃຫຍ່ໆເລີຍ ໂຕນີ້. ອໍ ດິນຜູ້ໃດເປັນເຈົ້າຂອງນີ້? ໂອ້ ອັນນີ້ເປັນຊອຍທາງຫຼັງທຸກຄົນ ຕາມແຜນທີ່ຫັ້ນ ກໍຈະເປັນຫຼັງບ້ານຂອງເຮືອນເຂົາເຈົ້າເນາະ. ໂອ້ ໂຕໝານ້ອຍສາມໂຕ ຊອບພໍດີເອົາໄປລ້ຽງໄດ້ສ່ຳນີ້. ໝູ່ບ້ານໜອງປີງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ພາທຸກທ່ານເລາະເບິ່ງເນາະ. ນີ້ເຮືອນງາມຫຼາຍຢູ່. ເຮົາເຂົ້າມານີ້ຈຶ່ງເຫັນເປັນໝູ່ບ້ານ ວິຖີຊີວິດ. ຄັນເຮົາຜ່ານແຕ່ທາງໃຫຍ່ກໍເຫັນອີກແບບໜຶ່ງ, ເຮົາເຂົ້າມາທາງຮ່ອມທາງຊອຍກໍເຫັນອີກແບບໜຶ່ງ. ດິນວ່າງກໍຍັງມີຢູ່ເນາະ. ໂອ້ ອັນນີ້ເປັນທາງດີແລ້ວກໍນີ້ ເປັນທາງດີແບບນີ້ລະ. ໂອ້ ແຖວນີ້ມີເຮືອນງາມຫຼາຍຫຼັງ, ມີແຕ່ເຮືອນຫຼັງໃຫຍ່ໆເລີຍ, ເຮືອນຫຼັງງາມໆ, ເສດຖະກິດດີຢູ່ເນາະ ຄົນທີ່ເພິ່ນອາໄສຢູ່ໃນຂົງເຂດນີ້. ໂອ້ ນີ້ເປັນທາງແຍກ, ເຮົາໄປທາງໃດດີບາດນີ້? ສີ່ແຍກເດ້. ນີ້ເຮົາຍັງລົງໄປພຸ້ນ. ໂອ້ ໄປນີ້ກໍຍັງໄດ້ເດ້ທຸກຄົນເອີຍ. ຈັກໜ້ອຍເຮົາລົງໄປທາງນີ້ບໍ? ເຮົາໄປທາງໜ້ານີ້ກ່ອນ. ໂອ້ ໄດ້ຊົມບັນຍາກາດໝູ່ບ້ານຢູ່ເຂດນີ້. ເປັນຮອບໝູ່ບ້ານເຂົ້າໄປ ບ້ານໜອງປີງ ໜ່ວຍ 21 ເຂດນີ້ ເຮືອນເລກທີ 200 ປາຍ. ຍັງເປັນຮ່ອມເຂົ້າໄປໃນນີ້ ຮ່ອມເຮືອນເຂົາເຈົ້າທີ່ນີ້. ເຂດບ້ານໜອງປີງ ຍາມແລງ. ໂອ້ ສ່ວນຫຼາຍເຂົາເຈົ້າກິນເຫຼົ້າກິນເບຍຢູ່ເຮືອນເວີຍ ເຂດນີ້ເນາະ ມື້ເສົາອາທິດແບບນີ້. ມື້ວານນີ້ກິນເບຍຈຶ່ງເໝາະສົມ ວັນເສົາ ກິນວັນເສົາແລ້ວວັນນັ້ນກໍນອນເນາະ ວັນທິດກໍນອນ ວັນຈັນກໍໄປລາໄປການ ໄປວຽກໄປງານ. ຖ້າກິນວັນທິດນີ້ ມື້ອື່ນໄປວຽກນີ້ ຊົງລົງຊຽງເລ່ງໂລດເດ້. ມີຫ້ອມມີຊອຍ ນີ້ບັນຍາກາດບ້ານໆ ທຸກຄົນເອີຍ ເຮົາບໍ່ເຂົ້າມາກໍບໍ່ເຫັນເດ້. ໂອ້ ຫຼາຍໄວລຸ້ນ ເຂົາເຈົ້ານັ່ງຊຸມແຊວກິນເຫຼົ້າກິນເບຍລະ. ຄວາມສຸກຢູ່ເດີ. ໂອ້ ນີ້ເປັນສີ່ແຍກອີກ. ໂອ້ ສີ່ແຍກຫຼາຍເນາະ ຈຸບນີ້ ນີ້ລົງໄປຍັງເປັນໝູ່ບ້ານລົງໄປພຸ້ນເດ້. ຫຼາຍ ນີ້ໜ້າຈະໄປສອດໃສ່ທາງໃຫຍ່. ຫຼາຍຢູ່ ເປັນໝູ່ບ້ານແທ້ໆ. ໂອ້ ຫຼາຍຊອກຫຼາຍຊອຍ ເຮົາຊິໄປທົ່ວຢູ່ບໍ່? ໂອ້ ໝາກມ່ວງຍັງເປັນຫຼາຍ. ໂອ້ ຈຸດນີ້ຂາຍຜັກຂາຍໝີ່ເນາະ ຢູ່ຂອງກິນ. ໂອ້ ນີ້ເປັນທາງອ້ອມໄປພຸ້ນເດ້. ໄປທາງນັ້ນລົງໄປພຸ້ນອີກ. ໄປທາງນີ້ກ່ອນ. ໂອ້ ກວ້າງໃຫຍ່ເດ້ທຸກຄົນ ບ້ານໜອງປີງນີ້ກໍໄດ້. ເຮືອນງາມຫຼາຍຢູ່ ກຳລັງເຮັດກຳລັງສ້າງຢູ່ກໍມີ. ນີ້ກໍເຈີສີ່ແຍກອີກເນາະ. ນີ້ກໍແຍກ ນີ້ກໍແຍກ. ໂອ້ ຖືວ່າເປັນບ້ານໃຫຍ່ຢູ່ ກວ້າງຂວາງຢູ່ ເຂດບ້ານໜອງປີງ. ນີ້ຍັງມີຫ້ອມເຂົ້າໄປພຸ້ນອີກ. ໃຫຍ່ຢູ່. ບາງຫ້ອມບາງຊອຍ ນີ້ເປັນວັດຕົວນີ້ ວັດບ້ານໜອງປີງ. ໂອ້ ວັດເພິ່ນກຳລັງແປງນັ້ນຢູ່ເດ້. ອ້າ ຕົ້ນລຳໄຍນີ້ ໂອ້ຍ ເຈີແຍກອີກ ມັນກໍໄປເຂົ້າໄປພຸ້ນ. ນີ້ກໍຍັງມີຫ້ອມເຂົ້າໄປໃນພຸ້ນອີກ. ໂອ້ ໃຫຍ່ເນາະ ເລາະບໍ່ຄ່ອຍງ່າຍ. ກ່ຽວໄປກ່ຽວມາ. ບ້ານໜອງປີງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂອ້ ເຂົ້າມາຄັ້ງແລກ ທ່ານຜູ້ຊົມໄດ້ເຫັນພ້ອມທຸກຄົນນີ້ແຫຼະ. ນີ້ເປັນເຮືອນຄະລືຫາດເຂົາເຈົ້າ ເປັນເຮືອນສວນ ບ້ານໜອງປີງ ສຸດຫວາ. ໂອ້ ຍັງກ່ຽວໄປທາງນີ້ອີກເນາະ. ເຮົາຈະໄປສອດທາງໃຫຍ່ບໍ່ນີ້? ຖ້າບໍ່ສອດທາງໃຫຍ່ເວດອີກແຫຼະ. ໂອ້ ທາງນີ້ ທາງນັ້ນຕັນບໍ່? ຕັນແລ້ວ. ອໍ ທາງນີ້ສອດທາງໃຫຍ່ບໍ່? ອໍ ທາງນີ້. ໂອເຄ ຂອບໃຈ. ໂອ້ ໄປທາງນັ້ນຕັນ ທາງນີ້ອອກທາງໃຫຍ່. ທາງໃຫຍ່ລະກ່ຽວລົງໄປທາງນັ້ນຕໍ່ບາດນີ້ເນາະ. ບ້ານໜອງປີງ ເຂດບ້ານ ໂອ້ ດິນວ່າງກໍຍັງຫຼາຍຢູ່. ບ້ານເຮືອນ ບາງບ່ອນກະມາຢູ່ໃໝ່ກະມີ ຢູ່ເກົ່າແລ້ວກະມີ. ຖືວ່າເປັນໝູ່ບ້ານກວ້າງຂວາງຢູ່. ເຂົາລ້ຽງໄກ່ ເຂົາເຈົ້າລ້ຽງໄກ່ໄວ້. ນີ້ເຮືອນເຂົາເຈົ້າ ໜ້າຈະໄປທາງນີ້ເນາະ. ໂອ້ ຊອກຊອຍເດ້ ໂຕນີ້ໄປຊອດໃສ່ທາງໃຫຍ່. ໂອ້ ແຖວນີ້ຍັງເປື້ອນຫຼາຍ. ເປັນໜອງທຸກຄົນເອີຍ. ໂອ້ ປາອ້ອຍເຂົາເຈົ້າ. ໂອ້ ນີ້ເປັນທົ່ງນາ ໜອງປານີ້. ບາດນີ້ໄປຊອດໃສ່ອັນທາງໃຫຍ່ລະ. ໂອ້ ອັນນີ້ເປັນໜອງປາເຂົາເຈົ້າບໍ? ໂອ້ ສາຍແມ່ນຫຍັງອັນນີ້ ໂຍນລົງນີ້ໝົດເນາະ. ທາງໃດບາດນີ້ ຊອດທາງໃຫຍ່ນີ້? ໂອ້ ທາງນັ້ນໜ້າຈະຕັນເນາະ. ທາງນີ້ຫວາ ຄົນທ່ຽວຫຼາຍ. ຊອກຊອຍ ເຮົາເບິ່ງ Google Map ກໍໄດ້ ແຕ່ວ່າໄປແບບນີ້ ມັນປະຈົນໄພດີທຸກຄົນເນາະ ປະຈົນໄພການເດີນທາງດີ. ແຕ່ເຮົາເບິ່ງອັນແຜນທີ່ມັນກໍເຫັນ GPS ໄວ້ທາງໃດຕັນ ທາງໃດໄປໄດ້ຫັ້ນນະ. ນີ້ຕັນບໍ່? ໂອ້ ມັນໄປພີ້ ມັນໄປນີ້ ມັນໄປທາງນັ້ນບໍ່? ໂອ້ ທາງນີ້ຫວາ. ໂອ້ ອັນນີ້ອອກມາຊອດໃສ່ພີ້ຫວາ. ມັນບໍ່ເຫັນບ້ານໜອງປິງຊ້ຳເດ້. ມັນບໍ່ເຫັນຈຸດ. ໂອ້ ນີ້ຍັງເປັນອັນນີ້. ໂອ້ ມາຊອດໃສ່ພີ້. ໂອ້ໂຫ ທາງໜ້າຫັ້ນລະ ທາງໃຫຍ່. ລົດທ່ຽວວຸ່ນວັ່ນວຸ່ນວັ່ນຢູ່ພຸ້ນ. ໂອ້ ນີ້ເຂົາເຈົ້າເຂດ ໂອ້ ມາຊອດໃສ່ພີ້ເລີຍບາດນີ້. ໂອ້ ບໍ່ເຫັນເສັ້ນທາງໃຫຍ່ຕົວນັ້ນຊ້ຳຕົວນີ້. ອັນນີ້ມາຊອດໃສ່ອັນ ທາງໜ້າມັນຊອດໃສ່ອັນນັ້ນເດ້ທຸກຄົນ ຊອດໃສ່ເຂດໜອງບຶກຫັ້ນນະ. ລ້ຽວກັບຍັງໄປຕົວນັ້ນພຸ້ນອີກເນາະ. ທາງນີ້ໜ້າຈະບໍ່ຊອດ ທາງໜ້າຊອດໃສ່ອັນນ່າ ເຂດເສດຖະກິດຄົນຈີນຫັ້ນນະທຸກຄົນ. ເຮົາເຄີຍມາຖ່າຍເລື້ອຍໆຫັ້ນນະ. ນີ້ ຕົວນີ້ໂຕສາມຊັ້ນຫັ້ນ. ນີ້ ຕົວນີ້ເປັນເຂດເຂົາເຈົ້າສ້າງໃໝ່ຫັ້ນ. ໂອ້ ມີໜອງຢູ່ນີ້ ເຂດຊອດໃສ່ເຂດບ້ານປາກທາງດົງນາໂຊກຫັ້ນ. ແຕ່ຈຸດນີ້ເຮົາກໍບໍ່ເຄີຍເຂົ້າມາເດ້ນີ້ເນາະ. ອັນນັ້ນເປັນຖະໜົນຕັດໃໝ່ແບບໄປຊອດໃສ່ໜອງບຶກພຸ້ນ ທາງນັ້ນເຂດໜອງບຶກທາງນັ້ນນະ. ແຕ່ວ່າທາງນີ້ມາແຕ່ດົງນາໂຊກມາ. ມານີ້ເຂົ້າມານີ້ບັນຍາກາດກໍດີຢູ່ເດ້. ແຕ່ເຮົາຈະກັບຄືນໄປພຸ້ນແຫຼະ. ໂອ້ ດິນເຂົາເຈົ້າຖົມໃໝ່ ອັນນີ້ນະ ເປັນໜອງກວ້າງເວີຍເນາະ ສຸດຍອດເລີຍ ກວ້າງຂວາງ. ໄດ້ພາທຸກທ່ານມາເລາະເບິ່ງ ນີ້ ໂອ້ ກ່ຽວກັບອອກໄປບາດນີ້ ກວ້າງຂວາງ. ລົດຄັນນັ້ນກໍຖອຍກັບເຂົ້າມາຫຼົງທາງບໍ? ໂອ້ ທົ່ງນາຍັງຫຼາຍທຸກຄົນເອີຍ ເຂດນີ້ເນາະ ກຳລັງສ້າງ ກຳລັງສາບ່ອນຫຼາຍ. ອາໂຢ ອາໂຢ ຈຶກ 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 ຈຶກ. ອໍ ນ້ຳໃສດີ ບໍ່ມີແມງດາບໍ? ອໍ ເສາະແມງດາເນາະ ຖ້າຢູ່ບ້ານເຮົານີ້ຄັກເດ້ນີ້ນະ ເກັບແມງດາ. ກັບຄືນທຸກຄົນຕອນນີ້ ເພື່ອໄປຊອດໃສ່ເສັ້ນທາງໂຕນັ້ນ ອອກມາທາງນີ້ຜິດ GPS ລະ ກໍດີເນາະ ໄດ້ອອກມາເຫັນ. ໃນພີ້ເຂົາເຈົ້າຍັງບໍ່ຢູ່ ສາກເຄື່ອງເຂົາເຈົ້າ ຄົນຈີນ. ໄປຂ້າງໜ້າໜ້າຈະຕັນລະ. ມີລົດລ້ຽວອອກພຸ້ນເດ້. ເຮົາວ່າໂຕນີ້ມັນໜ້າຈະສອດອອກທາງນັ້ນພຸ້ນ. ຈຶ່ງໆໆໆ ທາງນີ້. ບາງເຮືອນເຂົາເຈົ້າກິນລ້ຽງຢູ່ເຮືອນຫຼາຍເນາະ ມັນຈະບໍ່ຕັນຕິບໍ? ໂອ້ ທາງໜ້າບົວນ້ຳໃຫຍ່ແທ້ວະ ໄປໄດ້ຢູ່ວະ. ນີ້ເຂົາເຈົ້າມາຢູ່ໃໝ່ເນາະທຸກຄົນ ເຂດນີ້. ໜ້າຈະສອດພຸ້ນບໍ່? ດຽວເຮົາເບິ່ງແຜນທີ່ກ່ອນ ຢ້ານໄປໄກແລ້ວມັນຊິກັບຍາກ. ມັນເປັນມົວໆທຸກຄົນ ແຕ່ວ່າບໍ່ຮູ້ວ່າຊິໄປສອດໄດ້ຫຼືບໍ່. ໄປເບິ່ງ. ຕົ້ນໝາກ ພວກນີ້ເຂົາເຈົ້າເປັນບ້ານເຂົາເຈົ້າມາຢູ່ໃໝ່ນະທຸກຄົນເນາະ. ນີ້ເປັນໝູ່ບ້ານເຂົາເຈົ້າມາຢູ່ໃໝ່ ຈັດສັນໃໝ່. ນີ້ ອັນນີ້ເປັນປ່າກ້ວຍ ເປັນສວນເຂົາເຈົ້າຢູ່. ໝາເຫົ່າ. ໂອ້ ຄລິບນີ້ຜະຈົນໄພ ພາທຸກທ່ານເລາະເບິ່ງເນາະ. ໂອ້ ໂຕໝາຍັງເຫົ່າຢູ່. ເຮືອນເຂົາເຈົ້າມາຢູ່ໃໝ່ ສ້າງໃໝ່ເດ້. ໂອ້ ສຽງລົດນີ້ ຫຍັງຕິດໂສ້ ຂີ້ຕົມວະ. ໂອ້ ໂຕໝາ ໂຕໝາຫຼາຍເນາະ. ນີ້ສວນເຂົາເຈົ້າ ໝາເຫົ່າລົມໆ. ໂອ້ ນີ້ໝູ່ບ້ານເຂົາເຈົ້າມາຢູ່ໃໝ່ເນາະ ຊຸມຊົນບຸກເບີກ ອັນນີ້ເຂົ້າມານີ້. ເປັນສວນເຂົາເຈົ້າເດ້ ເປັນທົ່ງນາ. ນີ້ເປັນນັ້ນເຂົາເຈົ້າ ເປັນແບບນັ້ນ ເປັນສວນ. ເຂົາເຈົ້າຕັດຫຍ້າຢູ່ໃດ ທ່ອນໆ. ໂອ້ ມີເຮືອນງາມທາງໜ້າຫຼາຍເວີຍ. ເຈົ້າມາຢູ່ໃໝ່ອັນນີ້ ເຮືອນທາງນັ້ນກຳລັງເຮັດ. ມີຫຍັງບໍ່ດັງເອັດໆໆ ຈອດແດງກ່ອນ. ອະໄລວະ ຕິດຄາດແຄດ. ໂອ້ ເບຣກຕິດເນາະ. ເບຣກລົດຕິດ. ໜ້າຈະເຈີສອດໃສ່ທາງໃຫຍ່ລະ. ໂອ້ ນີ້ບໍລິສັດລົດອັນນີ້. ໂອ້ ມັນຫຼັງມາ ກີ້ໆໆ ໂອ້ ອໍ ໝາບັກຫຼາຍ ສາມສີ່ໂຕ ກີ້ໆ ວ້າ ໂອ້ ນີ້ກໍເຮືອນເຂົາເຈົ້າມາຈັດສັນຢູ່ນີ້ ທາງຄອນກຣີດໝົດລະນີ້. ກຳລັງເຮັດກໍມີ. ລົດເຮົາເປັນຫຍັງວ່າຕິດວະ? ເຮືອນເຂົາເຈົ້າໃໝ່ ໂອ້ ມັນຄືຕິດວະ? ເປັນອັນນີ້ວະ? ຕິດ ຈຽດໆໆ ຢູ່ເວີຍ. ໂອ້ ອອກມາ. ໂອ້ ກຳລັງເຮັດ ກຳລັງແປງຫຼາຍຢູ່ເຂດນີ້. ໂຄງການບໍເນາະ ເປັນແບບນີ້. ໂອ້ ເຮົາມານີ້ຜິດອີກແລ້ວທຸກຄົນເອີຍ. ຢ້ານແລ້ວຈະເຫັນມາທາງນີ້ ຈະຂຶ້ນກັບບ້ານໜອງປິງຄືເກົ່າຫັ້ນແຫຼະ. ໂອ້ ມີແຕ່ເຮືອນຫຼັງງາມເລີຍເຂດນີ້. ບໍ່ຮູ້ວ່າຄົນຈີນຄົນລາວເດ້ ຢູ່ໃນຄົນລາວນີ້ ມີແຕ່ຫຼັງງາມໆເລີຍ. ຫຼັງນີ້ກໍບັກງາມ ໃຫຍ່ໆເນາະ. ກຳແພງກໍພໍແລ້ວລະ. ຄັກເດ້. ທາງນັ້ນສອດໃສ່ບ່ອນອັນນັ້ນ ທາງນັ້ນສອດໃສ່ພຸ້ນ. ໂອ້ ມາແບບນີ້ກໍເຫັນບັນຍາກາດໄປອີກແບບໜຶ່ງເນາະ. ນີ້ເປັນຫ້ອງແຖວ ຫ້ອງແຖວ. ໄປທາງໜ້າເຮົານີ້ໜ້າຈະສອດໃສ່ສຸດເສັ້ນທາງຕົວນັ້ນລະ ເຂດໜ້າ ສອດໄປໃສ່ໜອງບົວທອງ. ສອດໃສ່ນີ້. ເຮົາຕ້ອງກ້ຽວໄປທາງນັ້ນອີກເນາະ ເພື່ອໄປເບິ່ງອັນບ້ານໜອງປິງຫັ້ນອີກ. ມັນເປັນຮ່ອມຕົວນັ້ນ ແຕ່ວ່າເຮົາມານີ້ມັນຜິດທາງຕົວນັ້ນຫັ້ນນະ. ຕ້ອງໄດ້ເບິ່ງໃຫ້ມັນຄ່ອຍເດ້. ເຮົາມາສອດໃສ່ທາງໃຫຍ່ອັນນີ້. ໄປທາງນັ້ນກໍສອດໃສ່ດົງນາໂຊກພຸ້ນ. ໄປທາງນີ້ທາງໜ້າ ໄປຮອດທາງໂຄ້ງທາງໜ້າ ມັນມີບ່ອນເຂົ້າໄປໜອງປິງຫັ້ນແຫຼະ. ຕອນເຮົາເປີດຄລິບ ເຮົາກໍວ່າຈະເຂົ້າຮ່ອມທາງໜ້າຫັ້ນ ບ່ອນເຮົາຈະໄປເຂົ້າໃໝ່ນະ ເຮົາວ່າຈະເຂົ້າຫັ້ນ ແຕ່ວ່າເຮົາຢາກໄປທາງນັ້ນ ກ້ຽວມາ ແຕ່ກ້ຽວມາມັນທາງຢູ່ທາງໃນ ມັນສັບສົນເນາະ ມັນເປັນຮ່ອມເປັນຫຍັງຫຼາຍ ເປັນຫຍັງຫຼາຍນະ. ກໍເລີຍກ້ຽວອອກມາທາງນີ້ຊະ. ໂອ້ ຊອຍບ່ອນເມື່ອກີ້ເຮົາອອກມາ ມີແຕ່ເຮືອນຫຼັງງາມໆ ເຂົາເຈົ້າໄປຢູ່. ນີ້ ຕົວນີ້ຍັງເປັນຫ້ອງ ຫ້ອມເຂົ້າໄປໃນເລີຍ. ເຮົາເຂົ້າໄປຢ້ານມັນຊິຕັນນະ. ນີ້ປ້ຳນ້ຳມັນຕົວນີ້ 24 ຊົ່ວໂມງເລີຍ ຢູ່ເຂດບ້ານໜອງບົວທອງ. ໜອງບົວທອງນີ້ຂຶ້ນກັບເມືອງສີໂຄດຕະບອງເນາະ ແຕ່ວ່າໄຂ່ບ້ານໜອງປິງຂຶ້ນກັບເມືອງຈັນທະບູລີ. ມັນຈະເຊື່ອມໆໄດ້ຢູ່ຂອບເຂດນີ້ແຫຼະ. ແຕ່ເຮົາຈະເຂົ້າໄປອີກຄັ້ງທຸກຄົນ ເຂົ້າໄປເຂດ ໂອ້ ນີ້ຖົມໃໝ່ ປັບປຸງໃໝ່ເດ້. ຈະແມ່ນຫຍັງ ດຽວມາອັບເດດໃໝ່. ເຂົ້າທາງໜ້ານີ້ແຫຼະ ແອບໄປຕົງນີ້ ນີ້ເຂົ້າບ່ອນນີ້. ເມື່ອກີ້ເຮົາເຂົ້າຂ້າງວັດເບື້ອງນັ້ນພຸ້ນ ເມື່ອກີ້ນະ ຕອນເຮົາເປີດຄລິບນະ. ແຕ່ວ່າເຮົາທາງນີ້ວ່າຊິອອກມາທາງນີ້ ແຕ່ວ່າເລາະໝູ່ບ້ານ ກ້ຽວທາງນີ້ອີກເນາະ. ບໍ່ເປັນຫຍັງທຸກຄົນ ອັບເດດຖ່າຍທຳໃຫ້ບັນດາທ່ານໄດ້ເຫັນໄດ້ຊົມ. ອັນນີ້ເຂດບ້ານໜອງປິງລະ ເຂົ້າໄປນີ້ນະ. ປິງຫູ ປິດຕິ ປິດເນາະ. ນີ້ ອັນນີ້ກໍເຂດບ້ານໜອງປິງເດ້ທຸກຄົນ. ແຕ່ວ່າເຮົາຈະໄປສອດໃສ່ຕົວນັ້ນອີກບໍ່? ໂຕອັນນ່າ ເຮົາວ່ານັ້ນນະ ດຽວເບິ່ງກ່ອນວ່າຈະແມ່ນຮ່ອມນັ້ນບໍ່. ຖ້າໄປຕົວນັ້ນມັນຈະສອດອອກເສັ້ນທາງໄປຕົງແຖວອັນນັ້ນພຸ້ນແຫຼະ. ໂອ້ ນີ້ເຮືອນງາມ ໄປຕົງແຖວອັນນ່າ ບ່ອນເຂດເສດຖະກິດຄົນຈີນໄປຢູ່ໃໝ່ນະ ເຂດທົ່ງນາບ້ານປາກທາງ ດົງນາໂຊກຫັ້ນນະ. ຈະໄປສອດໃສ່ພຸ້ນອີກ. ນີ້ກໍເຂດບ້ານໜອງປິງ ດິນວ່າງຫຍັງຫຼາຍ ເຂດນີ້ກໍໄດ້. ອໍ ອໍ ເຮືອນຫຼັງນີ້ງາມ ເຮືອນຫຼັງມັນໃຫຍ່ຫຼາຍຢູ່ເດ້. ດິນວ່າງກໍຍັງຫຼາຍຢູ່ເນາະ. ບັກງາມໆ ໃຫຍ່ໆ ຄັກເວີຍ ຢາກໄດ້ຈັກຫຼັງເດ້. ດິນວ່າງກໍຍັງຫຼາຍ. ບໍລິສັດພົນຫວຍ. ໂອ້ ນີ້ບໍລິສັດຫວຍ ຫຼິ້ນຫວຍ ບຸບເຟໜອງບົວທອງ. ໂອ້ ເຂົ້າມາເຂດນີ້ ເປັນເຮືອນຫຼັງໃຫຍ່ໆ ລ້ວນໆ ເລີຍ. ທາງນັ້ນກຳລັງເປັນອັນຢູ່ເດ້ ນີ້ກໍເປັນຊອຍເຂົ້າໄປເດ້ ໂອ້ ເປັນໝູ່ບ້ານຢູ່ຫັ້ນເນາະ. ດຽວເຮົາເຂົ້າໄປນີ້ຈັກໜ່ອຍ ດຽວໄປທາງໜ້າກ່ອນ ແລ້ວກັບມາ. ໂອ້ ຍັງຫຼາຍບ່ອນເນາະ. ທົ່ວຢູ່ບໍ່? ເອົາເປັນວ່າເຂດນີ້ເປັນເຂດບ້ານໜອງປີງເນາະ ຜ່ານຫຼາຍໝູ່ບ້ານຢູ່ ຄລິບນີ້ກໍໄດ້ ອ້ອມແອ້ມຕິດກັບເຂດບ້ານໜອງປີງນີ້ເນາະ. ຕົວນີ້ກໍເປັນອີກເສັ້ນທາງ ຕົວນີ້ຈະເປັນເສັ້ນທາງຫຼັກ ເປັນເສັ້ນທາງໃຫຍ່ຂອງບ້ານໜອງປີງລະ. ຕົວເຮົາເລາະໄປທາງຫຼັງ ມັນຊ້ອນເຂົ້າໄປທາງນັ້ນພຸ້ນ ຊ້ອນເຂົ້າໄປທາງໃນພຸ້ນ ບ່ອນລົດຈັກເຂົ້າໄປ. ໂອ້ ນີ້ກໍກຳລັງເຮັດ ກຳລັງສ້າງເຮືອນຫຼັງໃຫຍ່ຢູ່ນີ້ອີກນີ້. ເລື້ອຍໆ ເນາະ ນີ້ຫຼັງໃຫຍ່ໆ ເຮືອນຫຼູເດ້. ກຳແພງກໍບັກງາມໆ ບ້ານໜອງປີງຮ່ອມໜຶ່ງ. ນີ້ ຕົວນີ້ເຂົ້າໄປຊອດບ່ອນເຮົາໄປເມື່ອກີ້ພຸ້ນນະ ແຕ່ເຮົາບໍ່ໄດ້ອອກມານີ້ເມື່ອກີ້ ເຮົາໄປຊື້ມັນນັ້ນເລີຍອອກໄປທາງນັ້ນພຸ້ນ. ປ້າ ເຮືອນຫຼັງນີ້ກໍງາມ ຫຼັງນັ້ນກໍງາມເນາະ ມີແຕ່ຫຼັງງາມໆ ເວີຍ. ນີ້ກໍງາມ ຫຼັງໃຫຍ່ໆ ທັງນັ້ນເລີຍ. ວ້າ ຕົວນີ້ໃຫຍ່ດີເວີຍ ເນາະ ງາມເວີຍ ຍາວໄປພຸ້ນ. ໂອ້ ທາງຫຼັງພຸ້ນມີເຮືອນໜຶ່ງອີກເດ້ ແຕ່ທາງໜ້າອີກເຮືອນໜຶ່ງ. ຕົວນີ້ເປັນຫ້ອມເຂົ້າໄປພຸ້ນ ຊອດໃສ່ພຸ້ນບໍ່ ຮອດແຕ່ເຮືອນເຂົາເຈົ້າ. ໂອ້ ມີແຕ່ເຮືອນຫຼັງໃຫຍ່ໆ ເນາະ ໜ້າຈະເປັນສວນເຂົາເຈົ້າເດ້. ເປັນສວນເປັນເຮືອນແຕ່ກ່ອນ. ບ້ານໜອງປີງ ນີ້ຍັງເປັນທາງຫ້ອມໄປ ຫ້ອມນີ້ບໍ່ ເຮົາຈະໄປຊອດໃສ່ພຸ້ນ. ໄປຫ້ອມນີ້ຈັກໜ້ອຍກ່ອນ ໄປທາງໜ້າອີກໜ້ອຍໜຶ່ງກ່ອນ. ໄປທາງໜ້າກໍໄປຊອດຮອດໂຄ້ງພຸ້ນ ແລ້ວກໍຮອດບ່ອນທີ່ເຮົາອັນນັ້ນເມື່ອກີ້ຫັ້ນເດ້ ບ່ອນເຮົາລັດເຂົ້າໄປທາງນັ້ນນະທຸກຄົນ. ເດ ເມື່ອກີ້ເຮົາມາບ່ອນຫຼັງວັດຕົວນີ້. ວັດບ້ານໜອງປີງ. ໂອ້ ທາງນັ້ນຍັງມີທົ່ງນາຢູ່ຄັກເວີຍ. ໂອ້ຍ ຂາຍປີ້ງເນາະ ປີ້ງເອັນ. ນີ້ເມື່ອກີ້ອອກມານີ້ກໍໄດ້ເຮົາ ຊອດອອກມານີ້ ບ່ອນວັດເມື່ອກີ້ເຮົາໄປທາງຫຼັງ ເຮົາໄປທາງໜ້ານີ້ກ່ອນ ເບິ່ງເສັ້ນທາງໃຫຍ່ນີ້ກ່ອນ. ໂອ້ ເມື່ອກີ້ເຮົາຊິກັບຄືນໄດ້ບໍ່ນີ້ ທາງຫຼັງ ເຫັນສິມຕົວທີ່ເພິ່ນຍັງເຮັດບໍ່ແລ້ວ ເຫັນບໍ່ທຸກຄົນ? ໂອ້ ທາງໃດກໍຢາກໄປ ທາງໃດກໍຢາກໄປ. ທາງນີ້ກໍບັກງາມໆ ທົ່ງນາ ທົ່ງໜອງທົ່ງນາ ບ້ານເຮືອນຢູ່ເຂດນີ້ກໍງາມໆ ເບິ່ງ ຫຼັງໃຫຍ່ໆ ທັງນັ້ນເລີຍ. ອັນນີ້ບັນຍາກາດເຂດບ້ານໜອງປີງ ແຍກບ່ອນເມື່ອກີ້ລະ ບ່ອນລົດແດງໆ ອອກມາຫັ້ນລະ ບ່ອນເຮົາວ່າຊິໄປທາງນັ້ນ ສອດໄປທາງນັ້ນ ຫຼືວ່າຊິ ອັນນັ້ນໜ້າຈະໄປສອດໃສ່ ມັນເຮົາຕ້ອງກັບຄືນໄປທາງນີ້ບໍ່ທຸກຄົນ? ບ່ອນທາງຫຼັງເຮົາຫັ້ນນະ ເຂົ້າໄປທາງນັ້ນບໍ່? ຫຼືວ່າມັນຍັງມີຫ້ອມໜຶ່ງໄປທາງໜ້າເຮົານີ້ອີກບໍ່? ໂອ້ ນີ້ມີຮ້ານຜູ້ສາວ ຮ້ານນວດເນາະ. ໂອ້ ລົດຈອດນີ້ຫຼາຍນະ ເຂົາເຈົ້າມາຜູ້ສາວ. ໂອ້ ທາງໜ້າຮອດທາງໂຄ້ງແລ້ວເດ້. ນີ້ແຍກຕົວນີ້ ເຮົາວ່າທາງໃຫຍ່ໄປສອດຢູ່ພຸ້ນ ທົ່ງນາຢູ່ພຸ້ນ. ສຽງນົກຮ້ອງ. ໂອ້ ນີ້ທົ່ງນາຄັກເວີຍ ຕົ້ນກ້ວຍຕົ້ນຫຍັງ. ບ້ານໜອງປິງ. ກັບຄືນແລ້ວເດ້ທຸກຄົນ ບາດນີ້ ຫຼືວ່າຫຍັງວະ? ນີ້ຫ້ອງການປົກຄອງບ້ານໜອງປິງ. ໂອ້ ຍັງບໍ່ຮອດເດ້ເນາະ. ນີ້ເຂົ້າໄປ ຊ່ອນອ້ອມເຂົ້າໄປພຸ້ນອີກ. ໂອ້ ໃຫຍ່ທຸກຄົນ ບ້ານໜອງປິງນີ້ນະ. ເລາະຊົມບັນຍາກາດບ້ານໆເນາະ. ນີ້ຮ່ອມຫົກ ຕັນບໍ່ນີ້? ໜ້າຈະບໍ່ຕັນເດ້ ຮ່ອມຫົກ. ນີ້ໂຮງຮຽນລາວຈີນ ບ້ານໜອງປິງ. ບັນຍາກາດ ໂອ້ໂຫ ສຸດຍອດ. ຮ່ອມໃດກໍຢາກເຂົ້າ. ເຮົາຫຼຽວເຂົ້າໄປຮ່ອມໃດກໍຄືວ່າບັນຍາກາດມັນໂອເຄຫັ້ນນະທຸກຄົນ. ມັນກໍເລີຍ ໂອ້ ວິວມັນຊົງຊິດີຫັ້ນນະ. ວິວໝູ່ບ້ານເຂົາເຈົ້ານີ້ ຮ່ອມນີ້ກໍຄືດຽວເດ້. ນີ້ກໍເປັນຮ່ອມໄປພຸ້ນ. ໂອ້ ເຂົ້າຮ່ອມນີ້ບໍ? ຈຶ່ງບໍ່ໄດ້ໄປໄກ. ມັນຈຶ່ງໄດ້ບໍ່ໄດ້ລືມຄືນນີ້ ກຳລັງເຮັດກຳລັງແປງກໍມີ. ອັນນີ້ສະພາບບ້ານໜອງປິງລ່າສຸດເດີທຸກຄົນ ໃນວັນທີ 29 ເດືອນ 6 ນີ້ໄປສອດໃສ່ເບິ່ງ 29 ເດືອນ 6 2025. ບ້ານໜອງປິງ ເບິ່ງແບບຍາວໆເລີຍເນາະ. ໂອ້ ຫຼຽວຖາມຂະໜາດ ບໍລິສັດລົດເຂົາເຈົ້າ ບ້ານເຮືອນເຂົາເຈົ້າຢູ່ເຂດນີ້ຄັກຫຼາຍ ທຳມະຊາດຫຼາຍເດ້. ເຂດນີ້ເວົ້າໄປເປັນທົ່ງນາຢູ່ນະ ແຕ່ເຮືອນເຂົາ ຄົນມາຢູ່ໃໝ່ກໍມີເຮືອນເກົ່າ ເຮືອນເດີມກໍມີແລ້ວເນາະ. ມັນບໍ່ແມ່ນວ່າທົ່ງນາເດ້ ທີ່ຮ່ອມເຮົາໄປບ່ອນເມື່ອກີ້ເປັນທົ່ງນາ. ອັນນີ້ເຮືອນຊົງເຂົາເຈົ້າຢູ່ດົນແລ້ວເດ້ ອັນນີ້ ບໍ່ແມ່ນຫາເຂົ້າມາຢູ່ເລີຍ ເຂດບ້ານໜອງປິງ. ໂອ້ ທາງໜ້າ ເຮືອນຫຼັງນີ້ກໍບັກງາມ. ດິນວ່າງກໍຍັງຫຼາຍຢູ່ເນາະ. ເຮືອນໃຫ້ເຊົ່າ ບ້ານໜອງປິງ. ໂອ້ ເຮືອນຫຼັງນີ້ກໍງາມ. ກຳລັງແປງຍັງບໍ່ແລ້ວເທື່ອ. ບ້ານບຸນ ເຮືອນຫຼັງງາມເນາະ. ໂອ້ ສຸດແລ້ວເດ້ທຸກຄົນ ບາດນີ້ໄດ້ລ້ຽວກັບແລ້ວແຫຼະ. ຕົວນີ້ເປັນວັດເດ້ນີ້ ຢູ່ໃນນີ້ ສອງວັດເນາະ. ເຂົາເຈົ້າປາກໄວ້ ນີ້ໄປສອດໃສ່ນີ້ ເປັນວັດ. ສຸດລະທາງໜ້າບ່ອນເຮົາເຂົ້າໄປເມື່ອກີ້ລະ ບ່ອນໂຄ້ງ. ເມື່ອກີ້ເຮົາກໍອອກມາບ່ອນໂຄ້ງ ກ້ຽວໄປທາງນັ້ນ ກ້ຽວເຂົ້າໄປໃນເນາະ. ເຮົາເຂົ້າທາງໜ້າບໍ່ແມ່ນເມື່ອກີ້ບໍ່? ໂອ້ ບໍ່ແມ່ນເດ້. ໂອ້ ບໍ່ແມ່ນເນາະ. ໂອ້ ໄປທາງໜ້າເລີຍຊິນະ ກ້ຽວທາງນັ້ນພຸ້ນ. ເອ ກໍແມ່ນລະທີ່ເຮົາເຂົ້ານີ້ຕົວະເມື່ອກີ້ນະ. ວ່າບໍ່ຢາກຈື່. ລ້ຽວກັບ ລ້ຽວກັບ ນີ້ເຮົາເຂົ້ານີ້ແຫຼະເມື່ອກີ້ກໍໄດ້. ເຮົາເຂົ້າຮ່ອມນີ້ເມື່ອກີ້ ລ້ຽວທາງນັ້ນພຸ້ນ. ຄິດວ່າບໍ່ແມ່ນ ບໍ່ແມ່ນກໍກ້ຽວໄປທາງໜ້າຕໍ່ ແມ່ນແລ້ວເນາະ. ເມື່ອກີ້ເຮົາມາທາງນັ້ນ ເມື່ອກີ້ນີ້ຈື່ທາງຈື່ຫຍັງຢູ່. ກ້ຽວກັບທຸກຄົນບັດນີ້. ເມື່ອກີ້ເຮົາເຂົ້າໄປນີ້ ນີ້ເຂົ້ານີ້ໄປສອດເອົາພຸ້ນ. ວ້າ ເລາະແບບເຈາະ ແບບຈຸໃຈເລີຍ. ກັບໄປເຂົ້າທາງນັ້ນພຸ້ນຕໍ່ບັດນີ້ນະ. ເລາະບັນຍາກາດໝູ່ບ້ານ ໄປທາງນີ້ສອດອອກ ຮ່ອມຫົກມັນກ່ຽວທາງນັ້ນບໍເນາະ. ເຮືອນກຳລັງເຮັດ ກຳລັງສ້າງ ກຳລັງແປງ ມີຫຼາຍຢູ່. ເຂົ້າຮ່ອມຫົກທາງໜ້ານີ້ບໍ ມັນຈະໄປສອດໃສໆ ມັນໜ້າຈະມີ ຍັງມີໝູ່ບ້ານລຽບໄປທາງນັ້ນອີກເນາະ. ໂອ້ ໃຫຍ່ເດ້ທຸກຄົນ ບ້ານໜອງປິງນີ້. ເຮົາຊິເບິ່ງນີ້ມີເຮືອນແບບຊົງອັນນັ້ນຫຼາຍຢູ່. ຫ້ອງນີ້ບໍ? ແມ່ນບໍ? ຫ້ອມຫົກບໍ່ແມ່ນ ຍັງຫ້ອມທາງໜ້າພຸ້ນ. ຕາເວັນໃກ້ຊິຕົກດິນແລ້ວ. ຫ້ອມ ໂອ້ ບ່ອນກາຍລົດ ໜ້າຈະກາຍລົດພຸ້ນໄປພຸ້ນອີກ. ເຮືອນຫຼັງງາມໆຫຼາຍຢູ່ທຸກຄົນເອີຍ ຂອບເຂດນີ້. ນີ້ບ່ອນລົດເຮົາເນາະ ບໍ່ແມ່ນ ຍັງບໍ່ແມ່ນ. ນີ້ເຂົາເຈົ້າຂາຍດິນພ້ອມເຮືອນ. ບັນຍາກາດຍາມແລງ. ເບິ່ງລຽວທາມທຸກຄົນ ບໍ່ໄດ້ຕັດຕໍ່ເລີຍ ເຮົາກໍໄດ້ ບັດລ້ຽວກັບກໍຖ່າຍອີກ. ມັນໄດ້ຄົນລະປີນຄົນລະວິວເນາະ. ຮ່ອມຫົກ ຮ່ອມຫົກ. ຢູ່ທາງໃດວະ ທາງໜ້າເຮົານີ້. ມີຫຼາຍຮ່ອມຫຼາຍຊອຍ. ເດ້ ຮ່ອມນີ້ແຫຼະ ຮ່ອມເຈັດ ບໍ່ແມ່ນຮ່ອມຫົກ ເຈັດເດ້ ຮ່ອມ 47. ເຂົ້າໄປເບິ່ງວ່າມັນຊິຕັນບໍ່? ບໍ່ຕັນເທື່ອບໍ່? ເຂົາເຈົ້າກຳລັງແປງຮ້ານແປງຫຍັງ. ອໍ ບໍ່ໄດ້ຕັນ ໄປໄດ້ຕໍ່ຢູ່. ຍັງໄປຮ່ອມໄປພຸ້ນອີກ. ໂອ້ ຫຼາຍລັອກຫຼາຍຊອຍເນາະ. ອໍ ນີ້ຍັງບໍ່ສອດໃສ່ພີ້. ອໍ ສອດມາທາງນີ້ເລີຍ. ໜ້າຈະໄປສອດໃສ່ເຂດບ້ານໜອງບົວທອງເລີຍ ເບິ່ງນີ້. ໂອ້ ເຂົາເຈົ້າກິນລ້ຽງສັງສັນຢູ່ໃນເຮືອນຫຼາຍເນາະ. ໄປທາງໃດອີກບາດນີ້? ມີແຍກຢູ່ນີ້. ທາງນີ້ໜ້າຈະຕັນເນາະ. ນີ້ໜ້າຈະເປັນໝູ່ບ້ານເຂົ້າໄປພຸ້ນອີກ. ໂອ້ ໄປທາງນີ້ລະ. ໂອ້ ຊິກແຊັກດີເວີຍ ເຂດບ້ານນີ້. ບ້ານໃດກໍຄືກັນແຫຼະເນາະ ມີຮ່ອມ ມີຊອກ ມີຊອຍເຂົ້າໄປໝົດ. ອໍ ໂຊລົດຕຸກແລ້ວນີ້. ໂອ້ ມີເຮືອນເຂົາເຈົ້າກຳລັງແປງ. ນີ້ເປັນຫ້ອງແຖວ ຫ້ອງວ່າງໃຫ້ເຊົ່າ ເປັນຫ້ອງແຖວອັນນີ້. ໄປທາງໜ້ານີ້ບໍ່ຕັນບໍ? ໂອ້ ມາເຈີນີ້ອີກແລ້ວນີ້ທຸກຄົນ ໄປທາງໃດດີບາດນີ້? ທາງນີ້ສອດພຸ້ນເນາະ. ໂອ້ ທາງນີ້ໜ້າຕັນ. ທາງໜ້າເຮົານີ້ແຫຼະ ໜ້າຈະບໍ່ຕັນລະ. ເຮົາເບິ່ງຮອຍຄົນທ່ຽວຫຼາຍຢູ່. ຖ້າເຮົາຂີ່ໄປນັ້ນ ຮອຍແບບອັນເກົ່າໆນະ ເຂົາຄົນບໍ່ທ່ຽວເດ້. ອໍ ມາສອດສະນີ້ ຈື່ແລ້ວບາດນີ້. ນີ້ ສຸດແລ້ວເຮົາມາຮອດເຂດທາງໜ້າຫັ້ນເດ້ ບົນຄອງນ້ຳ ຖ້າລ້ຽວຂວາໄປ. ໂອ້ ແມ່ນບໍ່? ຮະ ບໍ່ແມ່ນອີກ. ໂອ້ ຕົວນີ້ຍັງກ່ຽວ ບ້ານບໍ່ນາງົວ. ໂອ້ ອອກມາບ່ອນເກົ່າເຮົາມາເມື່ອກີ້ຕົວນີ້. ເມື່ອກີ້ເຮົາເຂົ້າມານີ້ເນາະ. ກັບຄືນ ກັບຄືນ. ບ່ອນນີ້ບ່ອນເຮົາເຂົ້າມາທຳອິດຮະ ຫຼືວ່າຊິອອກໄປທາງນີ້ເລີຍວະ? ອອກໄປທາງນີ້ເລີຍຊະ. ເມື່ອກີ້ເຮົາໄປທາງນີ້. ຍັງມີຊອຍສອດໄປພຸ້ນອີກເນາະ. ເຂດທາງໜ້ານີ້ ຖ້າມັນມີຊອຍສອດໄປທາງນັ້ນພຸ້ນອີກ ກໍຈະໄປອີກກໍໄດ້ທຸກຄົນ. ໂອ້ ມັນມາອອກມາສອດໃສ່ພີ້ເນາະ. ໄປແບບອັນ ຣຽວທາມເລີຍເວີຍ ວົນໄປວົນມາແລ້ວ ກ່ຽວມາສອດ ນີ້ຮ່ອມ 16 ເຂົ້າໄປຮ່ອມ 16 ຫັ້ນເນາະ ມັນຊິສອດເອົາດ້ານນັ້ນ. ຈຸບໆໆໆໆ. ຮ່ອມນີ້ແຫຼະ. ເຊື່ອມັນຈະກ່ຽວທາງນັ້ນພຸ້ນຕໍ່. ເລາະໝູ່ບ້ານທຸກຄົນເອີຍ ກໍເຫັນວິວເດ້ ເຮົາມາເລາະແບບນີ້ກໍໄດ້ ເຫັນວິວບັນຍາກາດບ້ານໆ. ຕັນເດ້ ຕັນແລ້ວ ຕັນແລ້ວ. ທາງລຸ່ມເປັນທົ່ງນາແລ້ວເດ້. ຖ້າມັນສອດອອກພຸ້ນເລີຍກໍໜ້າຈະດີເດ້. ບໍ່ສອດຕິບໍ? ບໍ່ສອດເນາະ. ເຂົ້າມາເຈີເຮືອນເຂົາເຈົ້າເດ້. ຕັນຢູ່ນີ້ລະ. ໂອ້ ຕັນແລ້ວ. ຮ່ອມຕໍ່ໄປທາງນັ້ນນີ້ເປັນທົ່ງນາ. ອອກໄປຄືນລະ. ໂອ້ ເປັນຈັ່ງໃດທຸກຄົນ ພາເລາະມື້ນີ້ ຈົນວິນຫົວເລີຍເນາະ ປົບໄປປົບມາຢູ່. ກໍຖືວ່າດີເດ້ ໄດ້ສຳຜັດວິຖີຊີວິດແບບເລາະບ້ານຫັ້ນນະ ພາເລາະບ້ານ ພາຫຼົງຮ່ອມຫຼົງທາງອີກ. ໂອ້ ຄັກຫຼາຍ ໄດ້ຫຼາກຫຼາຍອັດຖະລົດເວີຍເນາະ. ອອກໄປສູ່ທາງເກົ່າ ລໍເຂົ້າໃນຮ່ອມຖັດໄປອີກບາດນີ້. ມີຫຼາຍຮ່ອມຫຼາຍຊອຍ ສຸດທ້າຍອອກມາທາງເກົ່າ ຕົວທີ່ເປີດຄລິບໄປ. ເຮືອນຫຼັງນີ້ຄັກຢູ່. ດຽວ ຄລິບນີ້ປະມານນີ້ຊະທຸກຄົນເນາະ. ຍາວສົມຄວນລະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ ວ່າເຮົາຈະໄປເລາະໃສອີກເນາະ ໃນມື້ອື່ນ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ຊະ. ເລາະໝູ່ບ້ານ ໂອ້ ຫຼາຍ ຫຼາຍຢູ່ພໍສົມຄວນ. ກ່ຽວໄປກ່ຽວມາ ກ່ຽວໄປກ່ຽວມາຢູ່ໃນຂອບເຂດ ໄດ້ເຫັນສອງສາມໝູ່ບ້ານເນາະ. ໂອ້ ບັນຍາກາດທຸກຄົນ ສຸດຍອດເລີຍ ເລາະບ້ານ. ເອົາ ພົບກັນໃໝ່ທຸກຄົນ. ຢ່າລືມກົດຕິດຕາມ ກົດໄລ ກົດແຊ ເພື່ອສະໜັບສະໜູນການສ້າງລາຍການຂອງເຮົາ ສະໜັບສະໜູນ ການຜະລິດຄລິບອອກມາໃຫ້ທຸກທ່ານໄດ້ເບິ່ງໄດ້ຊົມຕໍ່ໄປເລື້ອຍໆເນາະ. ການກົດໄລ ກົດແຊ ກົດຕິດຕາມ ຄອມເມັນ ຖືວ່າເປັນກຳລັງໃຈຂອງເຮົາ ເປັນແຮງບັນດານໃຈໃນການສ້າງຄລິບທຸກຄົນເດີ. ເອົາ ພົບກັນໃໝ່ທຸກຄົນ ສະບາຍດີ. ເກີດມາເປັນຄົນລາວ ຈະແມ່ນເຮົາແສນພູມໃຈ ຄົນລາວມີນ້ຳໃຈ ໃກ້ຫຼືໄກຮັກແພງກັນ ຄົນລາວຢູ່ໃນໃຕ້ຫຼ້າ ພຽງແນມຕາກໍເຂົ້າໃຈກັນ ສົມຄຳທີ່ເຂົາກ່າວຂານ ຄົນລາວເຮົານັ້ນຮັກສະຫງົບຮົ່ມເຢັນ. ແດນດິນຖິ່ນຈຳປາ ສົມສາຍາ ຂ້າແມວສຽງແຄນ ທຳມະຊາດສວຍງາມແຮງ ອາບນ້ຳໃສ ສາຍລົມພັດເຢັນ ໃຜມາແລ້ວບໍ່ຢາກຈາກ ຕົກຫຼຸມຮັກເມື່ອໄດ້ມາເຫັນ ຍັງມີຫຼາຍບ່ອນທີ່ເປັນມໍລະດົກໂລກທີ່ເຂົາສ້າງລືກັນ. ຄົນລາວຮັກເຮົາຄວາມງາມ ມີຮີດ 12 ມີຄອງ 14 ມີບຸນປະເພນີຫຼາຍຮ້ອຍປີທີ່ສືບສານ ຊ່ວງເມື່ອບຸນອອກພັນສາ ເຖິງເດືອນ 5 ປີໃໝ່ສົງການ ເດືອນ 6 ທີ່ເຂົາກ່າວຂານ ເຮົາພາກັນນຳມາເສີງບັ້ງໄຟ. ໂອ້ຍ ໝາກເຜັດ ໂອ້ ໝາກເຜັດຫົງເລີຍ. ມ່ວນເດ້ ຫົວສຽງຂັບລຳ ປາກສານກັນ ສຽງແຄນເປົ່າໄຊ ບໍ່ເສັງເຊີງບຸນບັ້ງໄຟ ຢູ່ແດນໃດຈະເໝືອນເມືອງລາວ ແມ່ນ້ຳທີ່ມີຫຼາຍສາຍ ເໝືອນດັ່ງລາວມີຫຼາຍຊົນເຜົ່າ ແລ້ວໄຫຼເຕົ້າໂຮມກັນເຂົ້າ ເປັນແມ່ນ້ຳຂອງສາຍດຽວ ຄົນລາວຈະຢູ່ແຫ່ງໃດ ຮັກແພງກັນໄວ້ເໝືອນລູກແມ່ດຽວ ຢ່າລືມເດີສຽງແຄນແດນເຂົ້າໜຽວ ຮັກກັນກົມກຽວເດີພີ່ນ້ອງຄົນລາວ. ປີໃໝ່ກໍພັກການ ກັບເມືອບ້ານສົມມາພໍ່ແມ່ ລະລຶກຄຸນທີ່ດູແລ ລ້ຽງລູກຈົນໃຫຍ່ກາໜ້າຂາວ ຖືເປັນມື້ສັນອັນດີ ເປັນປະເພນີຂອງປວງຊົນລາວ ແລ້ວແຕ່ພາຂວັນພາເຂົ້າ ເຕົ້າໂຮມກັນເຂົ້າ ຜູກແຂນເອີ້ນຂວັນ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ. ມ່ວນເດ້ ຫົວສຽງຂັບລຳ ປາກສານກັນ ສຽງແຄນເປົ່າໄຊ ບໍ່ເສັງເຊີງບຸນບັ້ງໄຟ ຢູ່ແດນໃດຈະເໝືອນເມືອງລາວ ແມ່ນ້ຳທີ່ມີຫຼາຍສາຍ ເໝືອນດັ່ງລາວມີຫຼາຍຊົນເຜົ່າ ແລ້ວໄຫຼເຕົ້າໂຮມກັນເຂົ້າ ເປັນແມ່ນ້ຳຂອງສາຍດຽວ ຄົນລາວຈະ ຢູ່ແຫ່ງໃດ ຮັກແພງກັນໄວ້ເໝືອນລູກແມ່ດຽວ ຢ່າລືມເດີສຽງແຄນແດນເຂົ້າໜຽວ ຮັກກັນກົມກຽວເດີພີ່ນ້ອງຂອງລາວ. ປີໃໝ່ຂໍຂວັນການ ກັບເມືອບ້ານສົມມາພໍ່ແມ່ ລະລຶກຄຸນທີ່ດູແລ ລ້ຽງລູກຈົນໃຫຍ່ກາໜ້າຂາວ ຖືເປັນມື້ສັນອັນດີ ເປັນປະເພນີຂອງປວງຊົນລາວ ແລ້ວແຕ່ພາຂວັນພາເຂົ້າ ເຕົ້າໂຮມກັນເຂົ້າຜູກແຂນເອີ້ນຂວັນ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ. ຢູ່ບ້ານເຮົາມ່ວນແທ້ລະນາ ເຖິງແມ່ນເຮັດນາກິນປາກິນປົ່ນ ແກງໜໍ່ສົ້ມໃສ່ກັບປາຂໍໂທດ ມີຄວາມສຸກເຫຼືອລົ້ນ ບ້ານເກີດເມືອງນອນ. ຢູ່ບ້ານເຮົາເຂົ້າຫອມປ່າໄມ້ ປາຕອນປາໄຊ ສັດໃນດົງປ່າ ຜັກເຕັມດາວ ທຳມະຊາດສ້າງມາ ມີຜັກຫວານໜໍ່ຂ່າ ທັງໜໍ່ຈາ ໜໍ່ລັນ. ບ້ານຂອງເຮົາຜາສຸກໃຈຫຼາຍ ຍາມເຂົ້າໃໝ່ຫອມອາຍຫົມຫວນ ມື້ປີໃໝ່ໄປຫາຫຼິ້ນຫົດສົງ ເດືອນ 11 ນ້ຳລົງ ໄຫຼເຮືອໄຟມ່ວນຊື່ນ. ຊ່ວງເຮືອຍາວສຽງກອງຕຸ້ມເປິງ ຕຸ້ມເປີດເປິງ ຕຸ້ມເປີດຕຸ້ມເປິງ ສຽງລຳເສີງຊິງສາບແຄນຍາວ ມ່ວນຫຼາຍບ້ານເຮົາ ມ່ວນແທ້ມ່ວນວ່າ ຢູ່ເທິງເຊີງແຮເປັນແພຟ້ອນໄປ ບໍ່ວ່ານ້ອຍວ່າໃຫຍ່ ຊາຍໜຸ່ມຊຸມສາວ ຜູ້ເພິ່ນເຖົ້າຫົວຂາວກະແຮ່ງຟ້ອນ ແຮ່ງມ່ວນ. ບ້ານຂອງເຮົາຜາສຸກໃຈຫຼາຍ ຍາມເຂົ້າໃໝ່ຫອມອາຍຫົມຫວນ ມື້ປີໃໝ່ໄປຫາຫຼິ້ນຫົດສົງ ເດືອນ 11 ນ້ຳລົງ ໄຫຼເຮືອໄຟມ່ວນຊື່ນ. ຊ່ວງເຮືອຍາວສຽງກອງຕຸ້ມເປິງ ຕຸ້ມເປີດເປິງ ຕຸ້ມເປີດຕຸ້ມເປິງ ສຽງລຳເສີງຊິງສາບແຄນຍາວ ມ່ວນຫຼາຍບ້ານເຮົາ ມ່ວນແທ້ມ່ວນວ່າ ຢູ່ເທິງເຊີງແຮເປັນແພຟ້ອນໄປ ບໍ່ວ່ານ້ອຍວ່າໃຫຍ່ ຊາຍໜຸ່ມຊຸມສາວ ຜູ້ເພິ່ນເຖົ້າຫົວຂາວກະແຮ່ງຟ້ອນ ແຮ່ງມ່ວນ. ໂອ້ ວຽງຈັນຂວັນໃຈຫຼາ